ກ່ອນຊິໄດ້ສາກງາມໆແບບນີ້ ອີ່ແມ່ນ້ອຍທຸ່ມສຸດຕົວເລີຍເພື່ອລູກສາວສຸດທີ່ຮັກ. ແລະນີ້ກໍຄືອຸປະກອນທີ່ອີ່ແມ່ນ້ອຍຊື້ມາ. ສ່ວນໂທນສີກໍຄືສີທີ່ນາງມັກຫັ້ນແຫຼະ ສີບົວ ສີດຳ ແລ້ວກໍເປັນໂຕກາຕູນ ອັນໃດບຸແມ່ກໍບໍ່ຮູ້ດອກ ແມ່ຮູ້ວ່າລູກມັກແມ່ກໍຊື້ມາໃຫ້. ອັນນີ້ກໍເຂົ້າມາຫ້ອງເພິ່ນແລ້ວເນາະ ຫ້ອງເພິ່ນກໍເອົາກໍຢາກຮົກແດ່ ເພາະວ່າແຕ່ລະເຊົ້າເພິ່ນຕື່ນແຕ່ເຊົ້າ ສອງນ້ອງເອື້ອຍເພິ່ນ ເພິ່ນກໍເວົ້ານຳຕົວເອງ ແຕ່ງໜ້າແຕ່ງຕາ ນຸ່ງເຄື່ອງນຸ່ງຂອງໄປໂຮງຮຽນ ແລ້ວຕອນແລງເພິ່ນກໍຈະກັບມາອະນາໄມຄືເກົ່າຫັ້ນລະ. ແຕ່ພໍດີມື້ນີ້ອີ່ແມ່ຊິມາເຊີໄພຣສ໌ ກຽມຫ້ອງກຽມເຊີໄພຣສ໌ເພິ່ນຢູ່ຫ້ອງນອນເພິ່ນ ອີ່ແມ່ນ້ອຍກໍເລີຍຕ້ອງໄດ້ອະນາໄມເອງ ຕ້ອງໄດ້ລຸຍເອງ ເພາະວ່າຕົວເອງຢາກເຊີໄພຣສ໌ລູກ ຕົວເອງກໍຕ້ອງໄດ້ເຮັດເອງທຸກຢ່າງ. ໂອ້ຍ ທຸ່ມສຸດໃຈ ສຸດກາຍ ກຳລັງກາຍ ແລະ ກຳລັງໃຈຂອງອີ່ແມ່ນ້ອຍ. ອີ່ແມ່ນ້ອຍອະນາໄມຫ້ອງໃຫ້ກ່ອນ. ຫຼັງຈາກເຄຍພື້ນທີ່ແລ້ວ ແລ້ວບັດນີ້ກະເຄຍພື້ນທີ່ແລ້ວກະມາເປົ່າ ມາກຸມເປົ້າ ມາອັນໃດແຫຼະ ຕຽມເບິ່ງຕອນຕໍ່ໄປ. ພື້ນທີ່ ເຮົາໄດ້ພື້ນທີ່ປະມານນີ້ລະ. ອັນນີ້ກໍເປັນຫ້ອງນອນເພິ່ນເອງ ຫ້ອງເພິ່ນກໍເປັນສີມ່ວງ ແມ່ນີ້ແຫຼະເປັນຜູ້ທາສີນະ. ເບິ່ງເພດານຫັ້ນ ອັນລາຍໆຫັ້ນບໍ່ແມ່ນໃດໆ ທາໄປທາໄປແລ້ວມັນເມື່ອຍ ເມື່ອຍແລ້ວກໍເລີຍເຮັດລາຍໆແບບນັ້ນເລີຍ. ກໍເລີຍບອກລູກວ່າ ມັນເປັນສະໄຕລູກແບບນີ້ກໍງາມຄືກັນ ຊັ້ນເດ. ລູກກໍ ໂອເຄ ຊັ້ນເດ. ຫັ້ນແຫຼະ ສີຫ້ອງຫັ້ນອີ່ແມ່ເປັນຜູ້ຈັດການເອງ. ໂອ້ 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 ອັນນີ້ແມ່ນເຄື່ອງອຸປະກອນທີ່ອີ່ແມ່ຕ້ອງກຽມ. ຕໍ່ໄປນີ້ກໍຊິຄືລົມຫາຍໃຈຂອງອີ່ແມ່ ອີ່ແມ່ເປົ່າຟູໆໆໆ ບອກເລີຍວ່າໂຄດເມື່ອຍເລີຍ. ຊົ່ວຊິເຮັດໄດ້ ຊົ່ວຊິເປົ່າໄດ້ ກິນເວລາໄປປະມານ 2 ຊົ່ວໂມງ ເພາະວ່າແຂ່ງກັບເວລາເລີຍ ແຂ່ງກັບເວລາ ເພາະວ່າຟ້າວເຮັດໃຫ້ແລ້ວ ເພາະວ່າ 3 ໂມງ 3 ໂມງເຄິ່ງ ຕ້ອງໄດ້ໄປຕ້ອນເອົາເພິ່ນເດ້ເນາະ ຢ້ານບໍ່ແລ້ວຫັ້ນນະ. ແມ່ນີ້ກໍເປົ່າປຶດໆໆໆ ອັນໃດກໍຢ່າ ແມ່ກໍຕ້ອງແລ້ວ ແມ່ບໍ່ມີຜູ້ຊ່ວຍອີກໄດ໋ຫັ້ນນະ ເຮັດຜູ້ດຽວ. ໂອ້ຍ ທຸ່ມສຸດກາຍສຸດໃຈ ເອົາເລັ່ງໆ ເປົ່າເຂົ້າໄປ ເປົ່າວືດໆໆໆ ເປົ່າເຂົ້າໄປ ມຶງເປົ່າເອົາ ສູ້ຕາຍນ້ອຍ ສູ້ເພື່ອລູກມຶງໄປ ສູ້ເດີນ້ອຍເດີ ສູ້ເດີ ເປົ່າ ເປົ່າ ເອົາຕາຍສັກກະແລງແງງ. ລຸກຂຶ້ນມາເປົ່າຕໍ່ ເປົ່າ ເປົ່າ ເປົ່າອີກ ເປົ່າ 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 ຕອນພາກນີ້ກໍເມື່ອຍນຳ ກໍເມື່ອຍ ເອົາ ເປົ່າ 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 ອັນບາງສູບມັນກໍບໍ່ມີໃດ ແຕ່ວ່າອັນເປັນເກາະ ອັນສູບລົມອັນລົດຫັ້ນນະ ມີຢູ່ ແຕ່ວ່າຢູ່ພຸ້ນ ຢູ່ເຮືອນລຸງ ຢູ່ເຮືອນລຸງແຫຼະ ແລ້ວບໍ່ໄດ້ໄປເອົາມາ. ໂອ້ຍ ມີເຫດສຸກເສີນ ແລ່ນລົງໄປກ່ອນ. ໂອເຄ ຫຼັງຈາກເຫດສຸກເສີນຜ່ານໄປເນາະ ພໍ່ຕູ້ຫັ້ນແຫຼະ ເວົ້ານຳພໍ່ຕູ້ຫັ້ນແຫຼະ ແມ່ຕູ້ເວົ້າກັບພໍ່ຕູ້ ແລ້ວບັດນີ້ອີ່ແມ່ກໍໄດ້ໄປເອົານ້ອງຂຶ້ນມາຢູ່ເທິງເຮືອນນຳ. ບັດນີ້ໄອດາກໍມາຢູ່ເປັນຄູ່ ແລ້ວກໍບໍ່ເຫງົາປານໃດ. ໄອດາຊ່ວຍຫຍັງບໍ່ໄດ້ ແຕ່ວ່າມາເປັນກຳລັງໃຈ ເປັນກຳລັງໃຈໃຫ້ອີ່ແມ່ເນາະ ຄົນຮູ້ເນາະ. ມາເຝົ້າອີ່ແມ່ ອີ່ແມ່ປ້ອນຂະໜົມໃຫ້ ກິນຂະໜົມເດີ ອີ່ຫຼ້າຫຼິ້ນຢູ່ພໍອີ່ຫຼ້າເດີ. ບັດນີ້ອີ່ແມ່ກໍມາເປົ່າຕໍ່ ອັນນີ້ກໍເປັນອັນການເປົ່າສົດໆເນາະ ບໍ່ໄດ້ອັນນີ້ກໍບໍ່ໄດ້ເຮັດຄລິບໃຫ້ມັນໄວນະ ເວົ້າບໍ່ຖືກ ໄດ້ວ່າປະມານນັ້ນແຫຼະ. ເອົາກະເປົ່າໄປ ເອົາ ບັດນີ້ແບບເປົ່າໄວໆ ແບບນີ້ເປົ່າຈວດໆໆໆ ໃຫ້ເຈົ້າ ໂອ້ ຄັກໆ ກໍລະ ແບບວ່າມັນມີຄວາມປະທັບໃຈນະ ທີ່ແບບວ່າເຮົາມາສ້າງຄວາມປະທັບໃຈໃຫ້ກັບລູກ. ອັນນີ້ກໍເປັນການຖ່າຍຄລິບເປັນໄວ້ໃຫ້ລູກເບິ່ງວ່າ ນີ້ແມ່ນະ ຕັ້ງໃຈໃດ໋ ແມ່ທຸ່ມເທຕັ້ງໃຈເຮັດເພື່ອລູກຫັ້ນນະ ສ້າງໃຫ້ລູກ ສ້າງຄວາມປະທັບໃຈໃຫ້ລູກວ່າຊັ້ນຊະ. ມັນກໍເປັນສິ່ງທີ່ດີໃດ໋ ພໍ່ແມ່ເຮົາທຸກຄົນກໍຄວນທີ່ຈະເຮັດອັນໃດໄດ້ກະ ເຮົາກໍເຮັດໃຫ້ລູກເນາະ ຢູ່ກັບລູກມື້ລະຊົ່ວໂມງ ໃຫ້ເວລາກັບເຂົາກໍດີ. ບັດນີ້ແລ້ວລະ ເປົ່າແລ້ວເລີຍ. ໂອ້ ເພິ່ນດີໃຈ ນາງດີໃຈແຮງ ລູກສຸດທ້າຍ ແລ້ວໆ ເພິ່ນວ່າຊັ້ນເດ. ເບິ່ງແມ ລຽບຮ້ອຍ. ຫຼັງຈາກແລ້ວໂຕນີ້ ບັດນີ້ເຮົາກໍຕ້ອງມາກຽມ ມາເປົ່າ ມາ ນີ້ເຮົາກໍຕ້ອງມາມັດໝາກປຸມເປົ່ານີ້ໃສ່ ມາມັດໃສ່ແລ້ວ ມັດເປັນພວງເປັນພວງນະເຈົ້າ. ທຳອິດຫັ້ນນະ ມັດໃສ່ເຊືອກອັນນີ້ນະ ມັນບໍ່ໄດ້ ເຊືອກລິບບິນນ້ອຍທີ່ມັນມານຳນີ້ ກໍເລີຍຕ້ອງໄດ້ໄປເອົາອັນສະຢາງ. ຈັກໜ້ອຍແມ່ລົງໄປເອົາສະຢາງ ສະຢາງມັດຜົມ ແມ່ກໍໄປເອົາສະຢາງມາມັດເທື່ອລະໜ່ວຍລະໜ່ວຍ ແລ້ວມັນຕິດໃສ່ກັນ ແລ້ວມັນຈະຄ່ອຍຢູ່. ມັດໃສ່ໝາກປຸມເປົ່າ ແລ້ວກໍເອົາເຊືອກມັນຫ້ອຍ ຫ້ອຍ ຫ້ອຍ ແລ້ວມັນເປັນພວງ ແລ້ວແມ່ກໍໄປຫ້ອຍເປັນພວງ ແລ້ວແມ່ກໍໄປຕິດໃສ່ຝາຕົກແຕ່ງເນາະ. ໄດ້ສະຢາງມາ ແລ້ວແມ່ກໍມາຫ້ອຍ ຫ້ອຍ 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 ຜູ້ຊ່ອຍຫັ້ນກໍວົນໄປວົນມາ ເພິ່ນຍ່າງໃດ ເພິ່ນຍ່າງນຳໝາກປຸມເປົ່າແມ່ ກໍຍ່າງໄປຍ່າງມານະ ສາວໄອດາກໍໄດ້ນະ. ມາອີກມຸມໜຶ່ງກໍຍັງບໍ່ແລ້ວ. ເບິ່ງໄອດາແມ ຊ່ອຍແທ້ວະ. ເອົາ ມາບັດນີ້ ໝາກປຸມເປົ້າເຮົາຜ່ານໄປລະ ເຮົາເປົ່າ ເຮົາມັດ ເຮົາຮ້ອຍ ເຮົາເອົາໄປຕິດລຽບຮ້ອຍລະ. ບັດນີ້ເປັນການເປົ່າໂຕກາຕູນໂຕໃຫຍ່ໆນີ້ນະ ອັນແບບ ນີ້ ດຽວຊິມາເປົ່າໃຫ້ເບິ່ງເດີ. ທຳອິດຫັ້ນເປົ່າບໍ່ໄດ້ ບໍ່ໄດ້ເປົ່າດົນແລ້ວເນາະ ກໍຄິດວ່າ ກໍຈື່ຢູ່ ມັນມີບ່ອນໃຫ້ເປົ່ານະ ເອະ ແນວໃດກໍບໍ່ໄດ້ ແລ້ວມາລອງເປົ່າລະໄດ້. ພຸ້ນນະ ເພິ່ນດີໃຈແທ້ວ່າໄດ້ນະ ເພິ່ນເປົ່າໄດ້ນະ. ເປົ່າຍັງບໍ່ແລ້ວເດີເຈົ້າ ຍັງຫຼາຍອັນຢູ່ ກໍເປົ່າຕໍ່ໄປ ໃຫ້ເບິ່ງນຳກັນເລີຍ. ຄວາມເມື່ອຍນະ ແຕ່ວ່າມັນເປັນຄວາມເມື່ອຍທີ່ສວຍງາມ ເປັນຄວາມເມື່ອຍທີ່ແບບວ່າແມ່ນະພູມໃຈ. ອຸ້ຍ ເຖິງມັນຊິເປັນເລື່ອງໄຮ້ສາລະຫວາ ແຕ່ກໍບໍ່ໄຮ້ສາລະນະ ແຕ່ມັນດີໃຈນະ ທີ່ໄດ້ມາເຮັດໃຫ້ລູກແບບນີ້ນະ ແລ້ວລູກກໍດີໃຈໄດ້ຫັ້ນ. ເນຍ ເມື່ອກີ້ນີ້ອັນນ້ອຍໆ ນີ້ ຕົວເຕັງເລີຍ ຕົວໃຫຍ່ໆນີ້. ລົມທັງໝົດຂອງຂ້າຈະໄປຢູ່ໃນກ້ອນເຄ້ກກ້ອນນີ້ ຂ້າຈະເປົ່າເຄ້ກກ້ອນນີ້ໃຫ້ມັນກ້ອນໃຫຍ່ໆ ປູດໆ. ມາລຸ້ນຊ່ອຍກັນ ເປົ່າ ເປົ່າເຂົ້າໄປ. ເບິ່ງແມ່ເຈົ້າຊິຮ້ອງຊິໄຫ້ ເຄ້ກກ້ອນບັກໃຫຍ່ໆ. ເອົາ ເປົ່ານ້ອຍສູ້ ເປົ່າ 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 ປູດໆ. ເມື່ອຍເຕີບໄດ໋ຫັ້ນນະ ບໍ່ແມ່ນຂອງງ່າຍໆເດີນະ ກໍເຄ້ກກ້ອນນັ້ນນະເດີ. ພຸ້ນ ເຕີມພະລັງ ຫາຍໃຈເຂົ້າ ຫາຍໃຈອອກ ເຕີມພະລັງ. ສູ້ໆ ນ້ອຍ ສູ້ໆ. ເອົາ ຢ່າຟ້າວ ຢ່າຟ້າວເປັນລົມ ຢ່າຟ້າວເປັນລົມ. ເອົາ ສູ້ກ່ອນນ້ອຍ ໃກ້ຊິແລ້ວແລ້ວ ໃກ້ຊິແລ້ວ ເພື່ອລູກຂອງເຮົາ ເຮົາຕ້ອງສູ້. ມັນໃກ້ຊິແລ້ວລະໃດ໋ ມັນໃກ້ຊິແລ້ວລະ ນ້ອຍຕ້ອງສູ້. ໂອ້ຍ ພໍດີ ພໍດີພໍ່ໄກ່ມາ ດີໃຈແທ້ວ່າພໍ່ໄກ່ມາ. ພໍດີພໍ່ໄກ່ເຂົ້າມາ ອາດຊິໃຫ້ພໍ່ໄກ່ຊ່ອຍນີ້. ພໍ່ໄກ່ມາ ມາ ມາ. ພໍ່ໄກ່ວ່າພໍ່ໄກ່ເປົ່າບໍ່ໄດ້ ລູກຊະມາໄຫ້ໄດ໋. ລູກກໍເປັນໃຈແທ້ວ່າ ເອີ ມາໄຫ້ໃສ່ພໍ່ ພໍ່ກໍຊິອຸ້ມເອົາລູກ. ລູກມັນກໍໄດ້ນະ. ພໍ່ກໍເລີຍວ່າ ເປົ່າບໍ່ໄດ້ ເຈັບແກ້ມ ໄປຊອກເຄື່ອງມາເປົ່າ ໄປຊອກຈັກມາ ອັນມາເປົ່າເອົາ. ແມ່ກໍເລີຍວ່າ ໂອ້ຍ ມັນໃກ້ຊິແລ້ວລະ ບໍ່ດອກ ຊິເປົ່າເອງ. ແມ່ກໍເລີຍເອົາມາເປົ່າເອງຄືເກົ່າ. ສຸດທ້າຍແມ່ກໍໄດ້ເປົ່າເອງ. ມັນກໍຊິຍາວໆຈັກໜ້ອຍເນາະ. ຫຼັງຈາກຈົບຄລິບນີ້ແລ້ວກໍໄປເບິ່ງອີກຄລິບໜ້າເນາະ ເພາະວ່າມັນຍັງມີອີກຄລິບໜຶ່ງຢູ່. ອີແມ່ ມັນຍາວໂພດ ຍາວໂພດ. ດຽວອີແມ່ເປົ່າເຄ້ກກ່ອນນີ້ ອີແມ່ກໍຊິພັກຜ່ອນ. ອີແມ່ພັກຜ່ອນແລ້ວ ດຽວອີແມ່ກໍຊິພາມາຕິດໂຕໜັງສືເດີ ຕິດໂຕໜັງສືສວຍໆງາມໆ. ເອົາ ຍັງບໍ່ໝົດປານນີ້ຫວາ ຄິດວ່າຄລິບຊິໝົດລະ. ເອົາ ຍາວໄປແລ້ວ ແມ່ບໍ່ມີອັນຊິເວົ້າແລ້ວເດ້ນີ້. ເອົາ ເປົ່າ ໄອ້ດາ ເປົ່າຊ່ວຍແມ່ເດີລູກ ເປົ່າ ເປົ່າ ເປົ່າ. ອີແມ່ກໍບໍ່ມີອັນຊິວ່າແລ້ວເດ້ນີ້ ເປົ່າແທ້ເປົ່າວ່າຍັງໄດ້ຂັ້ນອັນໜຶ່ງນະ ໃຫ້ເຈົ້າ ເຄ້ກຫັ້ນຍັງແຫ້ວຢູ່. ເອົາ ສາມຊັ້ນນ້ອຍ ສູ້ໆ. ລູກຫັ້ນກໍໄຫ້ໄດ໋ ລູກກໍເຮັດໄຫ້ນຳພໍ່ ລູກກໍໄດ້ນະ. ໂພດ ຢູ່ນຳແມ່ ຢູ່ນຳແມ່ປານນັ້ນ ຍັງພໍ່ມາຜູ້ດຽວ ຍັງເຮັດໄຫ້ນຳພໍ່. ຢູ່ນຳແມ່ນີ້ ເປົ່າເຄ້ກຊ່ອຍອີແມ່ນີ້. ໄອ້ດາ ສູ້ໆ. ບໍ່ແມ່ນ ແມ່ນ້ອຍ ສູ້ໆ ແມ່ນ້ອຍ ສູ້ໆ. ໃກ້ຊິແລ້ວລະລູກ ໃກ້ຊິໄດ້ລະ ແມ່ນ້ອຍ ສູ້ໆ ສູ້ຂາ ສູ້ຂາ. ເອົາ ເປົ່າ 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 ເປົ່າ. ນີ້ ສຸດທ້າຍກໍໄດ້ລະເດ້ ແລ້ວລະເດ້ນ້ອຍເອີຍ. ມັນກໍຊິເກີນຄວາມພະຍາຍາມຂອງມຶງເນາະ. ໜັກໜາສາຫັດກວ່ານີ້ ມັນກໍເຮັດມາລະເດ້. ໂອ້ຍ ຈົບກ່ອນເດີຄລິບນີ້ເດີ ບາຍບາຍ.